ຖ້າໃຜກຳລັງຊອກຫາໂຮງແຮມລັກຊູຣີໃນໃຈກາງນະຄອນຫຼວງວຽງຈັນ ແຕ່ຍັງຢາກໄດ້ຄວາມສະຫງົບ ແລະ ຄວາມເປັນສ່ວນຕົວ, ຕ້ອງທີ່ນີ້ເລີຍ. ໂຮງແຮມສຸພັດຕາວຽງຈັນ ຢູ່ໃຈກາງນະຄອນຫຼວງວຽງຈັນ, ຕັ້ງຢູ່ໃກ້ກັບປະຕູໄຊ ແລະ ເດີນທາງໄປມາສະດວກ. ແຕ່ບັນຍາກາດດ້ານໃນພັດໃຫ້ຄວາມງຽບສະຫງົບ ແລະ ເປັນສ່ວນຕົວກວ່າທີ່ຄິດ. ມື້ນີ້ໂອລາລາມາສະເຕເຄຊັນກັບເດີແກ້ງ, ເຊິ່ງວ່າຊ່ວງນີ້ຕ່າງຄົນຕ່າງວຸ່ນວາຍ ແລະ ກໍບໍ່ມີໂອກາດໄດ້ເຈີກັນ. ກວ່າຈະຫາເວລາມາເຈີກັນໄດ້ ກໍເລີຍຄິດວ່າ ບໍ່ຕ້ອງໄປໃສໄກແຫຼະ, ມາພັກຢູ່ໂຮງແຮມດີໆແຖວນີ້ດີກວ່າ. ອັນດັບທຳອິດທີ່ປະທັບໃຈກໍຄືຫ້ອງງາມແຮງ. ດີໄຊຂອງເຂົາເຈົ້າກໍຈະມີຄວາມຄລາສສິກ ລັກຊູຣີ ແຕ່ຍັງໃຫ້ຄວາມອົບອຸ່ນ ແລະ ຢູ່ສະບາຍ. ໃຜທີ່ມັກໂຮງແຮມທີ່ຖ່າຍຮູບງາມທຸກມຸມ ຕ້ອງມັກບ່ອນນີ້ແນ່ນອນ. ແລະ ສຳລັບໃຜທີ່ແບບມື້ພັກແລ້ວ ແຕ່ກໍຍັງເອົາວຽກມາເຮັດຢູ່, ບ່ອນນີ້ກໍຄືຕອບໂຈດ ເພາະວ່າມີໂຕະໃຫ້ເຮັດວຽກອີກດ້ວຍ. ແລະ ທີ່ສຳຄັນໂຮງແຮມນີ້ຄືໃຫ້ນ້ຳດື່ມຫຼາຍແຮງ. ບໍ່ເຄີຍເຫັນໂຮງແຮມໃດໃຫ້ນ້ຳດື່ມຫຼາຍຂະໜາດນີ້ມາກ່ອນ. ແລະ ພາຍໃນຫ້ອງເພິ່ນກໍຍັງມີເຄື່ອງເຮັດກາເຟມາໃຫ້ນຳອີກດ້ວຍ. ແລະ ນອກຈາກນີ້ກໍຍັງມີເຄື່ອງອຳນວຍຄວາມສະດວກຫຼາຍໆອັນຢູ່ພາຍໃນຫ້ອງ. ສ່ວນໄຮໄລຂອງບ່ອນນີ້ສຳລັບພວກເຮົາກໍຄືສະລອຍນ້ຳຢູ່ເທິງຣູບທັອບ ເພາະວ່າຈະມາເບິ່ງຕາເວັນຕົກດິນໃນຕອນແລງ ຫຼືວ່າຈະມາລອຍນ້ຳໃນຕອນເຊົ້າ ກໍໃຫ້ຟີລຄືໄດ້ມາພັກຜ່ອນຢູ່ຕ່າງປະເທດ ແຕ່ແທ້ໆແລ້ວແມ່ນຢູ່ໃຈກາງນະຄອນຫຼວງວຽງຈັນນີ້ເອງ. ແລະ ສິ່ງທີ່ໂອລາລາມັກທີ່ສຸດອີກຢ່າງໜຶ່ງກໍຄືອາຫານເຊົ້າ, ເຊິ່ງອາຫານເຊົ້າຢູ່ບ່ອນນີ້ຄືດີແຮງ, ມີອາຫານໃຫ້ເລືອກຫຼາກຫຼາຍ, ທີ່ສຳຄັນກໍຄືມີສະໂມກແຊລມອນກັບຊາວໂດ ເປັນອີ່ຫຍັງທີ່ຖືກໃຈແຮງ. ໃຜທີ່ມານະຄອນຫຼວງວຽງຈັນ ແລະ ກຳລັງຊອກຫາໂຮງແຮມຢູ່ໃຈກາງເມືອງ ແຕ່ບໍ່ຢາກໄດ້ຄວາມວຸ່ນວາຍ ໃຫ້ລອງມາພັກຢູ່ທີ່ໂຮງແຮມສຸພັດຕາວຽງຈັນເດີ້.